ບສະບາຍດີອອກຕົນຍາດໂຍມ, ຍາມນີ້ກໍເປັນຍາມຝົນ ນ້ຳມະນ້ຳແກ່ງໄຫຼມາແຮງ ຂອງຄວາມອັນຕະລາຍ. ມື້ນີ້ກໍເລີຍເອົາຄລິບອຸທາຫອນຂອງຄວາມອັນຕະລາຍໃນການຫຼິ້ນນ້ຳມາຝາກໃຫ້ເບິ່ງ. ເຫດການນີ້ເກີດຂຶ້ນຢູ່ສຸຍ ເມືອງຈຳພອນ ແຂວງສະຫວັນນະເຂດ ໃນວັນທີ 5 ເດືອນກັນຍາ ປີ 2015 ຕອນເວລາປະມານ 12 ໂມງ. ຫຼັງຈາກທີ່ສຽງກອງເພນດັງປຶ້ງ ກໍມີແພລຳໜຶ່ງລອຍມາພ້ອມພະສົງ ແລະ ສາມະເນນ, ແຕ່ກະແສນ້ຳໜອງຟອງໃຫຍ່ໄຫຼແຮງ ກໍເລີຍດຶງແພລຳນັ້ນຕົກລົງໄປໃນກົ້ນຝາຍ. ຈັກກົ້ນພີ້ເລີຍແຫຼະ ອັນເຂົາເອີ້ນ ມີຈັກໄດ້ເວົ້າ ເຮັດໃຫ້ພະສົງ ແລະ ສາມະເນນ ພ້ອມຈີວອນເລີງ ເອີເຮີ ເອີເຮີ ພຸ້ງລົງໄປຕາມສາຍນ້ຳແກ່ງ. ງານນີ້ບໍ່ໄດ້ເພງວ່າຈີວອນຫາດ. ເຫດການອຶກກະທຶກນຶກໜອງໄດ້ເກີດຂຶ້ນທ່າມກາງສາຍຕາຂອງພີເພິ້ນຫຼາຍໜ່ວຍທີ່ກຳລັງຈ້ອງມອງ. ໃນຕອນທີ່ແພໄຫຼລົງໄປໃນແກ່ງນັ້ນ ບັນດາພໍ່ອອກ ແລະ ສີກາກໍໄດ້ແຕ່ແນມແຕ່ເຮັດພີເລີມີໄດ້, ເຫັນແຕ່ຜ້າຄຸມ ແລະ ຜ້າສະບົງໄຫຼນ້ຳເລີງ ເອີເຮີ ເອີເຮີ ໄປ. ແຕ່ໂຊກດີ ເຫດການໄທທານິກເມືອງລາວໃນຄັ້ງນີ້ບໍ່ມີແຈັກແອນໂຣສ ແລະ ພະສົງສາມະເນນທຸກຕົນກໍປອດໄພ. ຫຼັງຈາກທີ່ແພໄດ້ໄຫຼລົງຮອດກົ້ນແກ່ງ ພະສົງສາມະເນນກໍໄດ້ໄຫຼໄປຕາມນ້ຳ. ແຕ່ໂຊກດີທີ່ສີມືການລອຍນ້ຳແຕ່ລະຄົນລະດັບເຮຟວີເວດ ກໍເລີຍຊິວກັບກະແສນ້ຳສ່ຳນີ້. ບັນດາພີເພິ້ນກໍໄດ້ຫຼັ່ງລົງໄປຊ່ອຍ ແລະ ທຸກຢ່າງກໍຈົບລົງແບບແຮັບປີເອັນດິງ. ຂໍຝາກເຕືອນພີ່ນ້ອງໃຫ້ລະມັດລະວັງໃນການຫຼິ້ນນ້ຳຫຼິ້ນໃນ ຍາມນີ້ມັນອັນຕະລາຍ ແລະ ເຈົ້າອາດຊິມີໂຊກດີແບບນີ້ ອາດຊິຕາຍໄຫຼນ້ຳຍາມເລີກໍໄດ້. ມີຄຳຫຍາບ ແລະ ຮຸນແຮງ ຜູ້ຂ້າກໍຂໍຕີລະກາສາມຕະຫຼົບ ນົບສາມບາດ ກາບຂໍອະໄພໄວ້ ນະ ບ່ອນນີ້. ຄົນທີ່ເບິ່ງຄລິບນີ້ຈົນຈົບ ຫວັງວ່າທ່ານຊິໃຊ້ປຸ່ມໄລປຸ່ມແຊໃຫ້ເປັນປະໂຫຍດ. ພົບກັບຜູ້ໄທນິວສ໌ໄດ້ໃໝ່ຕອນຕໍ່ໄປ. ຂໍຂອບໃຈ. ທ່ານສາມາດຕິດຕາມຄລິບໃໝ່ຂອງເຮົາໄດ້ທາງຢູທູບແຊນແນວ ແລະ ເຟສບຸກແຟນເພຈຂອງຢູນາສະຕູດິໂອ. ເຢ້ ໂອ້ຍ ດີ ມາໄດ້ໃດນີ້ ຈັກຫາຍໂຕລອດມາທາງກ້ອງ ເວົ້າລາວໄດ້ຕິ? ມີໄດ້ ບໍ່ໄດ້ ມີໄດ້ ນີ້ລະ ເປັນສຳນຽງຜູ້ໄທຊື່ໆ. ເຈົ້າເນາະ ຕອນນີ້ເຮົາຢູ່ກັບເທີຢູນາ. ກ່ອນອື່ນກໍສະບາຍດີ ກ່ອນອື່ນກໍສະບາຍດີ ກາບສະບາຍດີພິທີກອນທັງສາມ ສີ່ ຫ້າ ສາມຄົນ ສາມຄົນ ຖ້າສີ່ຫ້ານີ້ແບບ ເຮີ້ຍ ເອົາ ດຽວໃຫ້ແນະນຳ ແນະນຳຕົວເອງ ຢ່າງເປັນທາງການ. ກາບສະບາຍດີທ່ານຜູ້ຊົມທາງບ້ານ. ຊື່ວ່າ ຊື່ແທ້ກະຊື່ ສີພອນ ວົງຈິນດາ ປັດຈຸບັນອາຍຸ 22 ປີ. ເຈົ້າ. ເປັນຄົນ ແຂວງ ຄົນເມືອງເຊໂປນ ແຂວງສະຫວັນນະເຂດ. ເຈົ້າ. ຢູ່ນະຄອນຫຼວງວຽງຈັນນີ້ເປັນຫຍັງ? ກະຄົນຄືເກົ່າເນາະ. ຄິດວ່າເປັນຄົນໄດ້ຢູ່ ເປັນຄົນຫາເລີງ. ອ່ະ ມື້ນີ້ຢູ່ກັບເທີ. ເຈົ້າ. ເມື່ອຄລິບທີ່ຈົບໄປກີ້ນີ້ກະແມ່ນຂອງເທີ. ເຈົ້າ. ຢູນາສະຕູດິໂອ. ແມ່ນ ຢູນານີ້ແປວ່າຢູ່ນາຫວາ ຫຼືຈັ່ງໃດ ຫຼືຢູ່ສວນ? ຢູ່ທົ່ງນາ. ອໍ ໂອ້ ຢູ່ໄຮ່ຢູ່ສວນ ຢູ່ແຖວ ແຕ່ວ່າຊື່ເທີ ແຕ່ວ່າຢູ່ນາແມ່ນບໍ່? ແມ່ນລະ. ໂອ້ ກໍເລີຍເປັນທີ່ເຂົ້າມາວ່າເທີຢູ່ນາເນາະ. ອັນນັ້ນຄິດວ່າອັນມີຄຳສັບເປັນພາສາອັງກິດວ່າຢູນາ YOUNA ປະມານນີ້ນະ. ບໍ່ແມ່ນ. ບໍ່. ເປັນຢູນາ. ສາວໄປລ້ຽງຄວາຍຢູ່ແຖວທົ່ງນາ. ມັນກໍໝາຍວ່າເທີຢູ່ນາ ກໍແປວ່າເທີນີ້ເຮັດຢູ່ນາ. ແມ່ນ. ເຈົ້າເນາະ. ເພາະວ່າຄິດວ່າແບບເວົ້າ ຈັ່ງໃດ ອັນນີ້ກໍເວົ້າປົກກະຕິເນາະ ຄິດວ່າຊິເປັນແບບຊັ້ນຕະຫຼອດເວລາ ແບບຢູ່ໃນຄລິບຕະຫຼອດເລີຍຊັ້ນເນາະ. ໂອ້ຍ ຄັນໄປເວົ້າແບບນັ້ນນີ້ ປາດ ໄດ້ຫາມອອກຈາກຫ້ອງສົ່ງ. ອ່ະ ດຽວເຮົາຖາມກ່ອນວ່າ ຄລິບໂຕນີ້ແມ່ນເຮົາເຮັດເອງຫຼືບໍ່ ຫຼືວ່າຈັ່ງໃດ ມີໃຜມາຊ່ອຍແດ່ ຫຼືວ່າ ໄດ້ຄວາມຄິດນີ້ມາແຕ່ຈັ່ງໃດ ຈັ່ງມາເຮັດຈັ່ງຊີ້? ຄລິບແມ່ນເຮັດເອງ ໄປຫາຂ່າວມາເອງ ເຫັນຂ່າວເນາະ ຄືກະແສສັງຄົມມັນກະ ສື່ອອນລາຍເຮົາມັນໄວ ໄປເຫັນຂ່າວໃນເຟສບຸກ ແລ້ວກະຈັບມາເຮັດເອງໃນຮູບແບບຂອງຜູ້ໄທນິວ. ເຈົ້າ. ເຫັນຂ່າວແລ້ວປຶບ ໂຫຼດຮູບ ເອົາຂໍ້ມູນຕ່າງໆມາ ແລ້ວກະມາອັດສຽງ ປະກອບພາບເປັນຄລິບ ແລ້ວອັບໂຫຼດລົງ. ອໍ ສຽງນີ້ມັນສຽງເນາະ. ອັນນັ້ນ ແມ່ນລະ. ຄຳວ່າຜູ້ໄທນິວແປວ່າເປັນຊື່ເພຈແມ່ນບໍ່? ບໍ່ ບໍ່. ເປັນຊື່ຄລິບວິດີໂອຂອງເຮົາ ແມ່ນ ທີ່ວ່າຈະອັບລົງ. ຂ່າວຜູ້ໄທ. ຂ່າວຜູ້ໄທ. ອໍ ເປັນຜູ້ໄທ ຜູ້ໄທນິວ ກໍຄືແປວ່າຂ່າວຂອງຜູ້ໄທ ສຽງຂອງເພິ່ນ. ຂ່າວພາສາຜູ້ໄທ. ເຈົ້າ. ເຈົ້າ. ຊຶ່ງວ່າກ່ອນທີ່ຈະເຮັດຄລິບນີ້ອອກມານີ້ ມີແຮງບັນດານໃຈຫຍັງບໍ່ ທີ່ວ່າຢາກຈະເຮັດຄລິບນີ້ອອກມາແບບໃຫ້ຜູ້ຊົມນີ້ຕິດຕາມຫຍັງປະມານນີ້? ແຮງບັນດານໃຈນະ ກໍ ເຈົ້າ ເຮົາຄິດຫຼັກໆທີ່ກ່ອນຊິເຮັດຄລິບນີ້ ກໍຄືເຮົາເປັນຄົນຜູ້ໄທໂດຍກຳເນີດ ແລະກະໃຫຍ່ມາກັບສຳນຽງສຽງເວົ້າພາສາຜູ້ໄທ. ເຈົ້າ. ພໍ່ແມ່ກໍເວົ້າແບບນີ້ ຄົນອ້ອມຂ້າງກໍເວົ້າແບບດຽວກັບ ເມຍກັບລູກກໍເວົ້າແບບນີ້. ແມ່ນ ເອົາ ຍັງ ໂອ້ຍ ຍັງເນາະ. ມັນກໍເລີຍ ຄືແນວຄິດວ່າ ການ ບາງຄົນເນາະ ເຫັນໝູ່ ຫຼືວ່າໝູ່ທີ່ຮຽນຈົບນຳກັນຫຍັງ ໄປຮຽນຢູ່ໃນເມືອງແລ້ວ ກັບມາບ້ານເພິ່ນເອົາພາສາຜູ້ໄທ ມັນໄປສະເໝີແຫຼະ ອັນນີ້ນະ ຄືລືມໝົດລະ ອັນເວົ້າມາແຕ່ນ້ອຍ ມັນກໍຫາຍໄປ ຫາຍໄປ ຄິດວ່າເຮົາມາເປັນແນວຄິດອະນຸລັກ ອັນສຳນຽງ ເປັນພາສາທ້ອງຖິ່ນ ກໍເລີຍເຮັດຄລິບນີ້ວ່າ ເອົາຂ່າວທີ່ມັນເກີດຂຶ້ນເອງມັນເນີ້ຍ ມາເຮັດເອງໃນຮູບແບບຂອງຄວາມຮາ ແລະ ເສີມພາສາຜູ້ໄທລົງໄປ ອາດຊິມີຄົນສົນໃຈ ແລະກະເປັນການເຜີຍແຜ່ພາສາທ້ອງຖິ່ນເຮົາໄປ ເຈົ້າ ໃນໂຕເລີຍ. ເຮັດອອກມາແລ້ວ ຜົນງານທີ່ເຮັດໃຫ້ທຸກຄົນຮູ້ຈັກຄຳວ່າຜູ້ໄທນິວ ຫຼືວ່າເທີຢູ່ນານີ້ ໂຕ ແມ່ນຄລິບໂຕໃດປະມານນີ້? ເປັນຕອນທີ 18 19 ເລື່ອງ U19. ແລ້ວ U19 ນີ້ແມ່ນດັງທີ່ສຸດເລີຍ. ແລ້ວຕອນທີ່ວ່າ ຕອນນີ້ຍອດກົດໄລ້ຢູ່ໃນເຟສບຸກຈັກເທົ່າໃດລະ? ຕອນ U19 ຕອນທຳອິດນີ້ກໍຄືວ່າ 60,000 ກວ່າ ແຕ່ ຕອນນີ້ ຕອນທີສອງ 80,000 ກວ່າໄລ້. ໂອ້ ເຮົານີ້ແຕ່ງຮູບຈົນໜ້າຈົນບໍ່ເຫັນດັງ ບໍ່ໄດ້ 8 ໄລ້ ເນາະ. ແລ້ວກໍເຫັນຍອດວິວນີ້ເປັນລ້ານ ລ້ານກວ່າ ລ້ານສອງ ລ້ານສາມ ຈັ່ງໃດຊິ ຖາມແດ່ດູ ເຮັດຈັ່ງໃດຈັ່ງຊິໄດ້ແບບນີ້? ບໍ່ແມ່ນ ຕ້ອງໃຫ້ອັນອ້າຍເທີລາວອັນອັດຄລິບເຮົາລົງໄປ ແລ້ວເຮົາກໍໄດ້ກົດໄລ້ຫຼາຍເດ້. ແມ່ນໆໆ ເປັນທາງອອກທີ່ດີເນາະ ລະຫວ່າງ ແລະມີຜົນດີຕໍ່ທັງສອງຝ່າຍ. ຖ້າເຮົາເຮັດຜູ້ດຽວນີ້ຊິບໍ່ໄດ້. ຄືສົມມຸດວ່າສອງຄົນນີ້ກໍໄດ້ມີຂ່າວຈັ່ງຊີ້ນະ ເຮົາເອົາໄປເຮັດອອກນີ້ໄດ້ເລີຍແມ່ນບໍ່? ໄດ້. ໄດ້ເນາະ. ລອງເອົາຈັກໜ້ອຍດູ ລອງແບບວ່າ ລອງແບບສົດໆເລີຍ. ອັນນີ້ກຳລັງ ອັນນັ້ນ ມີຂ່າວວ່າໝໍນີ້ກຳລັງຈີບນາງອັນນີ້ຢູ່ຊີ້ນະ ລົມນາງອັນນີ້ຢູ່ ໄດ້ບໍ່? ຕອນນີ້ ໄດ້ ຈີບນີ້ ແມ່ນ ແບບລອງແບບ ລອງໃຊ້ສຽງພາກ ລອງໃຊ້ສຽງພາກເບິ່ງ. ບໍ່ເອົາ ມັນຕ້ອງຄິດດູກ່ອນຈັກໜ້ອຍໄດ້ບໍ່? ເອົາຈັກໜ້ອຍ ໃຫ້ຄິດໄວ້ ໃຫ້ຄິດໄວ້ ຄິດເອົາໄວ້ມາເວົ້າຕອນທ້າຍ. ຄິດສົດ ດຽວມັນຊິພາດ. ດຽວມັນຊິພາດ. ໃຊ້ເວລາໃນການເຮັດຄລິບຕົວໜຶ່ງດົນສ່ຳໃດ? ກະອັດສຽງປະມານສັກ 15 ນາທີ. 15 ນາທີ. 15 ນາທີນີ້ ຫຼັງຈາກທີ່ຂຽນບົດແລ້ວແລ້ວ. ມັນມາຊ້າຕອນວ່າຂຽນເຮັດເພງ ເອົາຄຳນີ້ມາຫຼິ້ນຕອນນີ້ ຕອນນີ້ ແລ້ວມາທ່ອງຈຳ ເພາະວ່າເຮົາຕ້ອງອ່ານແບບ ແລ້ວມາເສຍເວລາໃນການອ່ານສະຄຣິບນັ້ນ. ຄລິບໜຶ່ງກໍປະມານຢູ່ 2-3 ນາທີແມ່ນບໍ່? ຄລິບ ແມ່ນແຫຼະ ຊິບໍ່ເຮັດຍາວ ຈະບໍ່ເຮັດຍາວ ບໍ່ຊັ້ນ ແຕ່ໃຊ້ເວລາອັດແທບຊິ ບໍ່ຊັ້ນແມ່ນຊິຕາຍ ເພາະວ່າບໍ່ໄດ້ຫາຍໃຈຢູ່ວ່າຕອນອັດຄລິບໄປນີ້. ກະຫັນເຈີ ຫາຍໃຈຢູ່ ຄັນມີຫັນເຈີກໍ ໂອ້ຍ ຢ້ານເອົາຢາດົມກາຕີນແບນ. ຢາດົມອອກໃໝ່ເນາະ. ຢາດົມອອກໃໝ່ ຕ້ອງໄດ້ໄປຊອກຊື້ເນາະ. ເອົາ ຄືຢ່າງທີ່ເຫັນອອກມາເນາະ ເຫັນເປັນຄຳເວົ້າໄວໆນີ້ ເຮົາມີການຕັດຕໍ່ອີກບໍ່ ຫຼືວ່າເຮົາໃຊ້ຄຳເວົ້າສົດໆຂອງເຮົາເລີຍ? ບໍ່ ບໍ່ໄດ້ຕັດຕໍ່ ບໍ່ໄດ້ຕັດຕໍ່ ເປັນການສະປີດປິກຄິງ ຄັນທຽບໃສ່ກີຕາ ຖືວ່າສຸດຍອດ ສຸດຍອດ. ກໍຕ້ອງຫຼິ້ນ ຄັນຫຼິ້ນກີຕາກໍຕ້ອງໄດ້ໃຊ້ຄວາມຮູ້ເນາະ ໃນການດີດກີຕາ ປະມານນີ້ນະ. ແມ່ນ. ເນາະ. ແລ້ວຕອນທຳອິດນີ້ຄິດວ່າແບບເຮັດຄລິບທີໜຶ່ງທີສອງມາກ່ອນວ່າ ເຮົາຕ້ອງດັງ ເຮົາຕ້ອງດັງ ມີຄິດໄດ້ບໍ່ ແບບເຮົາແບບຕ້ອງເຮັດໃຫ້ ແລ້ວຕົວເອງຕ້ອງດັງເປັນທີ່ຮູ້ຈັກໃນໂຊຊຽວເນັດເວີກ ຈັ່ງຊີ້? ບໍ່ເລີຍ. ມີແຕ່ຄິດວ່າ ຄວາມບັນເທີງຊື່ໆ ເວລາເຮັດລົງໄປແລ້ວ ເຮົາກໍໄດ້ເວົ້າແບບວ່າ ເຮົາກໍແຝງສາລະໄປນຳເນາະ ແລ້ວກໍເຫັນຄົນອື່ນມາຄອມເມັນແລ້ວເຮຮາ ກໍເປັນ ອັນນັ້ນຄືຜົນສຳເລັດຂອງເຮົາລະ ເພາະຄວາມສຳເລັດຂອງເຮົາຄືວ່າຕ້ອງການໃຫ້ຄົນເບິ່ງມີຄວາມສຸກຊື່ໆ ມີຄືມັນຊິໂດ່ງດັງແບບນີ້. ຄືຕອນທີ່ວ່າຍັງບໍ່ທັນ U19 ຍັງບໍ່ທັນທີ່ວ່າມີເຫດການຊະເນາະ ຕອນກ່ອນໜ້ານັ້ນກໍມີຫຼາຍໆຄລິບທີ່ວ່າເຮັດອອກມາ ກໍຫຼາຍໆຄົນກໍເລີ່ມຕິດຕາມມາແລ້ວໃດ໋. ເຈົ້າ. ເຂົາກໍເລີ່ມຊອກແລ້ວ ແມ່ນແລ້ວ ເປັນຫຍັງຜູ້ໄທນິວ ຜູ້ໄທນິວ. ແມ່ນແລ້ວ ໄດ້ຍິນມາຕັ້ງແຕ່ແບບຍັງບໍ່ ກ່ອນ U19 ອີກຫັ້ນນະ ກ່ອນຊິວ່າ ຕອນນັ້ນກໍຍັງທຳມະດາ ແຕ່ວ່າສິ່ງທີ່ສຳຄັນກໍຄື U19 ມີເຫດການທີ່ແບບວ່າຫຍັງກໍ ເຫດການທີ່ວ່າມີແຟນບານກຸ່ມໜຶ່ງທີ່ວ່າເພິ່ນໄປຈຸດແບບກໍຈຸດພລຸ ຫຼືວ່າຈຸດອັນນັ້ນຄວັນໄຟຂຶ້ນມາຫັ້ນ ແລ້ວເຮັດໃຫ້ເພິ່ນຖ່າຍຄລິບໄດ້ ແລ້ວຕອນນັ້ນເຮົາຄິດວ່າ ຕອນນັ້ນເປັນເຫດການໃຫຍ່ຂຶ້ນມາປຶບ ເຮົາຄິດວ່າເອົາມາໂຕນີ້ ແລ້ວເຮົາຊິເອົາມາໃນແງ່ແບບໃດ? ເຮົາຄິດຄລິບຕອນນັ້ນ ເອົາມາໃນແງ່ ແງ່ດີ ຮາ ບັນເທີງ ຫຼືວ່າໃນແງ່ລົບ ຈັ່ງຊີ້ນະ. ເຮົາເຫັນຄລິບທຳອິດແລ້ວມັນ ຈາກເຫດການໃນຄລິບມັນ ກະເຮົາເຫັນມັນວ່າ ມັນເປັນເລື່ອງຂັດແຍ່ງຄວາມຮ້າວສານ ແຕ່ເຮົາຊິເຮັດແນວເລີວ່າ ເຮົາຊິປ່ຽນຈາກຄວາມຮ້າວສານນີ້ກາຍມາເປັນຄວາມປອງດອງ. ຄືວ່າເຫັນ ໂອ້ ຕີກັນ ໝັດໜັກໆ ສັດບຶ້ມເຂົ້າໄປ ປະມານນີ້ກະ ເຮົາກໍວ່າ ໂອ້ ຄືເນາະ ເຈົ້າໜ້າທີ່ເຮົາກະ ເພິ່ນກະໃຈດີ ເພິ່ນຍອມເຈັບໂຕດີກວ່ານັ້ນ ເພື່ອຄວາມສະຫງົບສຸກ. ເອົາ ຂໍຕົວນັ້ນຈັກບາດດູ ໃຈເຢັນ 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 ນັ້ນ. ກໍຕ້ອງວ່າ ແລ້ວຊິຮ້ອງແຮງເຮັດຫຍັງ? ບໍ່ແມ່ນເຈົ້ານະ ເຈົ້ານະ ເຈົ້ານະ ແມ່ນບໍ່? ຂໍຈັກບາດດູ ເອົາຈັກບາດດູ. ກໍຕອນນັ້ນນະ ຢ່າບອກໃຫ້ພີ່ນ້ອງວ່າໃຈເຢັນໆກ່ອນ ໃຈເຢັນ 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 ແລ້ວກູຊິແຫກປາກ. ປະມານນີ້ ຫຼິ້ນເອງຂັດເອງ. ປົກກະຕິນີ້ຫຼິ້ນຕະຫຼົກຕ້ອງມີສອງເນາະ ຫຼືວ່າຫຼິ້ນອັນນີ້ ຫຼິ້ນປ່ອຍອອກມຸກອອກໄປແລ້ວຂັດຕົວເອງ. ແລ້ວບອກໃຫ້ເຂົາໃຈເຢັນ ແລ້ວເຮົາຊິມາແຫກປາກ ຍັງງົງຕົວເອງຢູ່ເລີຍວ່າ ເອົ້າ ສັບສົນກັບຊີວິດ. ເຄີຍເບິ່ງຄລິບຕົວເອງແລ້ວເປັນຕາຢາກຫົວຢູ່ບໍ່? ອັນທີ່ຕອນເບິ່ງ ເຮັດອອກມາເບິ່ງທຳອິດກະ ເພາະວ່າຮູ້ສຶກວ່າ ໂຫໆຢູ່ໜ້ອຍໜຶ່ງ ແຕ່ພໍເບິ່ງໄປສອງສາມຮອບແລ້ວກະ ເພາະວ່າຄວາມຮານະ ເຮົາລະບາຍມັນໄປໝົດຕັ້ງແຕ່ຕອນອັດສຽງແລ້ວລະ. ເຈົ້າ. ມັນມີເລີຍ ມັນມີເຫຼືອທີ່ຄ້າງຢູ່ລະ ລະບາຍມັນລະ. ແຕ່ວ່າຄົນອື່ນຈະໄປເປັນບັນເທີງກວ່າເຮົາເນາະ ເພາະວ່າຄົນອື່ນໄດ້ເປັນພົບສິ່ງໃໝ່ໆ. ແລ້ວບັດນີ້ ຕອນທີ່ເຮົາເອີ້ນວ່າ ຫຼັງຈາກຕອນນີ້ເອີ້ນວ່າເປັນເນັດໄອດອລແລ້ວຊະເນາະ ເພາະວ່າທີ່ເປັນທີ່ຮູ້ຈັກກັນຫຼາຍ ຢາກຮູ້ວ່າເພຈນີ້ແບບຕັ້ງມາດົນແລ້ວບໍ່ ຫຼືວ່າຫາກະຕັ້ງ ຫຼືວ່າຈັ່ງໃດ ຫຼືວ່າຕັ້ງມາດົນແລ້ວຫາກະດັງ ຫຼືວ່າຈັ່ງໃດ? ອໍ 30 ປີເຮີ້ຍ. ໂອ້ຍ ຍັງບໍ່ທັນມີເນາະ. 3 ອາທິດກວ່າໆ. ໂອ້ ຕ້ອງສູ້ເດ້ເຮົານີ້ ສູ້ເຮົານະ 3 ປີຍັງບໍ່ໄດ້. 3 ອາທິດໜຶ່ງບໍ? ໂດຍ. ໂອ້ ນະ ຕອນຮອດຕອນນີ້ຈັກ EP ແລ້ວທີ່ເຮົາເຮັດອອກມາ? ມີ 22. 22 3 ອາທິດ. ຕອນທີ 22 ຫາກະອັບມື້ນີ້ເປັນຄລິບອ່ານສົດໆ ຫຼັງຈາກທີ່ກັບມາວຽງຈັນ. ອໍ ຍັງບໍ່ທັນໄດ້ເບິ່ງເທື່ອເຮົາ. ຫວັງວ່າຄືຊິມີຄລິບຂອງເຮົາເນາະ. ເນາະ ຂໍ ມີ ແລ້ວບັດນີ້ວ່າຊັ້ນຊະ ດຽວນີ້ນະ ບໍ່ວ່າຈະເຮັດຫຍັງ ບໍ່ວ່າຈະໂພສອີ່ຫຍັງທຳມະດາໜຶ່ງ ຄົນກະຖະຫຼົ່ມ ແມ່ນແລ້ວ ເປັນໄລເປັນ 80,000 90,000. ແຕ່ຖືວ່າແບບນີ້ມີຄົນຮູ້ຈັກຫຼາຍນີ້ ໄປໃສມາໃສນີ້ແບບມີຄົນແບບມາທັກບໍ່ວ່າ ໂອ້ຍ ອ້າຍເທີບໍ່ ອີ່ຫຍັງແບບນີ້ ມີບໍ່? ກະມີຢູ່. ກະມີ ຄືໄປກະ ອ້າວ ແມ່ນອ້າຍເທີບໍ່ນີ້? ເຮີ້ຍ ມີແມ່ນໄດ໋ ນ້ອງມັນ. ນ້ອງມັນ. ເປັນແຝດ ເປັນແຝດ ເປັນແຝດ. ເອົາໜ້າເນາະ ເອົາ ອ້າຍເທີ ເຮີ້ຍ ນ້ອງມັນ ມັນຢູ່ເຮືອນພຸ້ນ. ກະມີຄົນມາທັກຫຼາຍ ຖ່າຍຮູບ ເຈົ້າ ໄປອັບລົງເຟສ ແທັກອ້າຍໜ່ອຍເດີ. ຖ່າຍຮູບກັນ. ຜູ້ໃດກະແທັກໄປເບິ່ງໄທມລາຍຂອງເພິ່ນ ຕອນນີ້ເອີ້ນວ່າຢູ່ເຟສຂອງເພິ່ນເອງກະມີຄົນຟອລໂລຫຼາຍ ແລ້ວກະເບິ່ງຮູບເພິ່ນບໍ່ເຫັນ ມີແຕ່ຄົນແທັກໄປ ຈັກໜ່ອຍກະເຫັນເອົາ ຈັກໜ່ອຍນີ້ ແອັດໝູ່ບໍ່ໄດ້ນີ້. ແອັດໝູ່ບໍ່ໄດ້ເລີຍ. ເຕັມແລ້ວ ເຕັມແລ້ວ ເຕັມແລ້ວເນາະ. ໂອ້ ສຸດຍອດເລີຍ. ຖືວ່າລາຍການເຮົານີ້ຊ້າໜ້ອຍໜຶ່ງເດ້ນີ້ ແອັດເພິ່ນບໍ່ທັນ. ເອົາໝູ່ເຕັມມາກ່ອນຫັ້ນ. ແລ້ວບັດນີ້ເອີ້ນວ່າຫຼັງຈາກທີ່ເຮົາດັງໄປຊີ້ ແລ້ວມີແບບສິນຄ້າຫຍັງມາຕິດຕໍ່ໂຄສະນາກັບເຮົາຫຍັງຊີ້ກະມີບໍ່ ຫຼືວ່າ ຈັ່ງໃດ? ມີຢູ່ ມີຫຼາຍຕອນນີ້ ທັງຝັ່ງລາວແລ້ວກະຝັ່ງໄທ. ໄທນຳ. ໂອ້ ເອີ້ນວ່າດັງໂກອິນເຕີ ຕ້ອງການທີມງານເພີ່ມບໍ່? ພາກສຽງກະໄດ້ ຕັດຕໍ່ສຽງກະໄດ້ນະ ເຮັດໄດ້ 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 ຕັດຕໍ່ສຽງ. ໄດ້ວຽກໃໝ່ແລ້ວ ໄດ້ວຽກໃໝ່ແລ້ວ. ເອົ້າ ມາເທື່ອໜ້າສະແດງວ່າເຫັນແຕ່ສອງຄົນເດ້ເນາະ. ແມ່ນ ຜູ້ໜຶ່ງໄປເລີຍ. ເອົາ ຍັງ ຍັງ ຍັງ. ແມ່ນແລ້ວນີ້ນະ. ເອົາເປັນວ່າຕອນນີ້ໃຫ້ໜຸ່ມເທີເຮົານີ້ ເອີ້ນວ່າເວົ້າຄລິບສົດໆທີ່ໃຫ້ຄິດຫວ່າງກີ້ກ່ອນ. ແລ້ວຫຼັງຈາກນັ້ນເຮົາກໍຈະຮັບສາຍແຟນລາຍການມາລົມນຳ. ເຈົ້າ. ພ້ອມບໍ່ ຫຼືຈັ່ງໃດ? ເອົ້າ ເລີ່ມແລ້ວບໍ່? ເລີ່ມເລີຍ. ໄດ້. ເອົາເປັນເລື່ອງທີ່ຄຶດມາຢ່າງອື່ນໄດ້ບໍ່? ໄດ້ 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 ໄດ້. ຕອນທົດລອງເບິ່ງ ທີ່ຄຶດມາມື້ນີ້ເປັນຕອນທີ 22 ທີ່ອັດພາກັນລົງສົດໆເນາະ. ເຈົ້າ. ຄຶດມາກະໃນວັນທີ 10 ເອົ້າ ຂໍໂທດ. ບໍ່ເປັນຫຍັງທ່ານຜູ້ຊົມ ບໍ່ເປັນຫຍັງ ລາຍການເຮົາເປັນລາຍການສົດ. ເອົາ ໂອເຄ ເອົາເລີຍ ໃນວັນທີ 10 ກັນຍາ ປີ 2015 ທີ່ຜ່ານມາ ລຸງເບວຊະນະຕ້ອງຮ້ອງກາກດ້ວຍຄວາມແຊບ. ແຊບຫຍັງ? ຫຼັງຈາກທີ່ມີຄົນຄົນໜຶ່ງແຊັດໄປບອກລຸງວ່າມີຄວາຍ ເຫັນບັບຟາໂລສອງໂຕຂອງລຸງເບວໄດ້ສັດກາກໄປກິນກ້າຢູ່ຫົວນາພໍຕາແອະ. ຈາກເຫດການດັ່ງກ່າວໄດ້ເຮັດໃຫ້ໄອ້ກູ ແລະ ສະຕາທີ່ກຳລັງນັ່ງກິນເຂົ້າຢູ່ສະໝັກປູດອອກມາທັນທີ. ພົບກັບໄທນີ້ໃໝ່ຕອນຕໍ່ໄປ. ສຸດຍອດ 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 ສຸດຍອດ. ແຊບເລີຍ ແຊບເລີຍ. ເຮົາຕ້ອງຖາມ ອັນແຊບນີ້ແມ່ນກິນເຜັດຫວາ ຫຼືວ່າຈັ່ງໃດ? ແຊບ ກໍປະມານນັ້ນລະ. ກິນເຜັດແລ້ວກັນເລີຍ ຮ້ອນໆໜ້ອຍໜຶ່ງ. ອັນໄອ້ກູປູດແມ່ນປູດຫຍັງ? ປູດເຂົ້າ. ປູດເຂົ້າ. ອໍ ກຳລັງກິນເຂົ້າຢູ່. ອໍ ຄືແບບປູດອີ່ຫຍັງ ມັນເປັນຂ່າວຮ້າຍເດ້. ອໍ ຂ່າວຮ້າຍ. ເອົ້າ ຄວາຍກິນກ້ານະ ມັນບໍ່ແມ່ນເລື່ອງນ້ອຍໆ. ອັນຄວາຍກິນກ້າ ຄວາຍກິນກ້າ ກໍເປັນເລື່ອງໃຫຍ່ເດ້ ແຕ່ເຮົາຟັງນີ້ແບບຕະຫຼົກເປັນຈັ່ງຊີ້ນະ. ສຳລັບຊາວໄຮ່ຊາວນາ ຄວາຍກິນກ້ານີ້ມັນບໍ່ແມ່ນເລື່ອງນ້ອຍໆ ມັນເປັນເລື່ອງໃຫຍ່. ເຈົ້າ. ແຕ່ສຳລັບອັນຄົນທົ່ວໄປເພິ່ນຟັງແລ້ວເພິ່ນກໍຫົວ ແລ້ວເພິ່ນບໍ່ໄດ້ຮູ້ນຳ ຕູ້ອັນ ຕູ້ຫຍັງເກາະ ຕູ້ແອຫວາ ຕູ້ຫຍັງ ຟັງບໍ່ໄດ້. ເຂົາ ທີ່ ອ້າວ ບໍ່ແມ່ນ ຊື່ຕູ້ຫັ້ນນະ. ທີ່ເພິ່ນແຊັດອັນໄປບອກຫັ້ນເດ້ ຊື່ພໍ່ຕູ້ອະ. ພໍຕາແອະ. ພໍຕາແອະ ພໍຕາແອະ. ອັນພໍຕາແອະນີ້ເພິ່ນເດືອດຮ້ອນແຮງ ແຕ່ແບບເຮົານີ້ເບິ່ງກະຫົວ ວ່າຊັ້ນຊະ. ອ່ະ ເມື່ອກີ້ນີ້ກໍແມ່ນການພາກສົດໆ ໃຫ້ເຮົາຟັງ ແຕ່ວ່າຕອນນີ້ໃຫ້ໂອ້ລົມກັບແຟນລາຍການ ຫຼືວ່າແຟນຄລັບຂອງເພິ່ນທີ່ວ່າຢາກໂອ້ລົມກັບເພິ່ນເນາະ. ຢາກຖາມສະບາຍດີເພິ່ນວ່າມັກຄົນຈັ່ງໃດ ເອົາຜູ້ໂທມາບໍ່ ຈັ່ງຊີ້ ຫຼືວ່າຕ້ອງການພະນັກງານໄປຢູ່ສະຕູດິໂອນຳບໍ່? ໄດ້ ອ່ະ ໂທເຂົ້າມາໄດ້ເລີຍ 030-525-9148 ສາຍທຳອິດມາແລ້ວນີ້. ສະບາຍດີ. ສະບາຍດີ ສະບາຍດີ. ເຈົ້າ ສະບາຍດີ ເຈົ້າ ສະບາຍດີ. ໂດຍ ຫຼອດ ແມ່ນບໍ່? ໄອ້ຫຼອດແມ່ນບໍ່? ໂດຍ ແມ່ນແລ້ວ ຫຼອດປາກເຊ. ສະບາຍດີ ບ່າວຫຼອດ. ອ່ະ ມື້ນີ້ຢາກຖາມຫຍັງກ່ຽວກັບໜຸ່ມເທີນີ້ ຖາມໄດ້ເລີຍເນາະ. ຢາກຖາມວ່າອ້າຍເທີງຢູ່ສະຫວັນນະເຂດ ຢູ່ບ້ານໃດ? ອໍ ຢູ່ບ້ານນາບໍ່ ເມືອງເຊໂປນ. ອ້າວ ຢູ່ບ້ານນາບໍ່ຫວາ? ໂດຍ. ອໍ ເອົາໄດ້ ໄດ້ ໃຈນັ້ນ ມາເປັນບ້ານ. ດຽວຖາມຫຼອດ ຫຼອດເຄີຍເບິ່ງຄລິບຂອງລາວບໍ່? ໂດຍ ຕິດຕາມຕະຫຼອດຢູ່ໃນແຟນເພຈເພິ່ນຢູ່. ອໍ ສະແດງວ່າຫຼອດກໍເປັນແຟນຄລັບອີກຄົນໜຶ່ງແມ່ນບໍ່? ໂດຍ ແມ່ນແລ້ວ. ສະແດງວ່າຫຼອດຍັງທັນຢູ່. ຍັງບໍ່ຕົກເທຣນເທື່ອ. ມີຄຳຖາມອີກເພີ່ມອີກບໍ່ຫຼອດ? ມື້ນີ້ຢາກຖາມຫຍັງອີກບໍ່? ຢາກຖາມວ່າຕອນນີ້ອ້າຍເທິງຢູ່ ອັນນັ້ນ ປົກກະຕິແລ້ວເຮັດວຽກຢູ່ໃສລະຕອນນີ້? ອໍ ເຮັດວຽກຢູ່ນາ. ຢູ່ນາ. ເຮັດວຽກຢູ່ນາສະຕູດິໂອ. ກໍແນວເປັນລູກປະຊາຊົນເຮັດໄຮ່ເຮັດນານີ້ລະ. ນັ້ນລະ ຄືວ່າເຮັດວຽກຢູ່ນາ ແລ້ວເຮົາກໍມາເຮັດອັນຄລິບທີ່ວ່າຊ່ວງຫຼັງກໍມີສະປອນເຊີເຂົ້າມາແລ້ວ ກໍໄດ້ຈາກບ່ອນນີ້ນຳ. ເຊິ່ງປັດຈຸບັນກໍໄດ້ເຊັນສັນຍາໃນການຄຸ້ມຄອງຂອງບໍລິສັດ. ໂອ້ ຕົວແທນເພິ່ນຊິເປັນຜູ້ຮັບສະປອນເຊີ ແລະ ໜູນໃຫ້ຢູ່ນາ. ເຈົ້າ. ຄັກຫຼາຍເນາະ ເອີ້ນວ່າຊ່ອງທາງໃນການຫາເບ້ຍຫາເງິນ ຈັກໜ້ອຍເຮົາກໍເຮັດເນາະ. ຕອນນີ້ໃຫ້ຫຼອດຂໍເພງກັນດີກວ່າວ່າມື້ນີ້ຢາກຟັງເພງຫຍັງ? ອໍ ວົງອັນທີ່ບໍ່ດັງນີ້ກໍຊິຂໍ. ເພາະວ່າມັກເພງນີ້ຫຼາຍ. ໃຫ້ເພິ່ນຊະເນາະ. ອັນບໍ່ເປັນຫຍັງດອກ ມືກອງນີ້ບໍ່ເປັນຫຍັງຊິຖືກສອກອັນນັກຮ້ອງນຳເພິ່ນ. ເພງນີ້ມອບໃຫ້ໃຜໜຸ່ມຫຼອດ? ມອບໃຫ້ກັບອ້າຍນັດ ເອື້ອຍລິນຈີ ແລະກະອ້າຍເທິງເດີ ພິເສດແມ່ນອ້າຍມອດ ແລະກະທີມງານຄັກສຸດ. ເອົາ ຂອບໃຈຫຼາຍໆ ຫຼອດ ເນາະ. ໂດຍ ສະບາຍດີ. ໂອ້ຍ ຈັກໜ້ອຍນີ້ ແຟນລາຍການນີ້ເບິ່ງຄລິບເທີຢູ່ນາໄປແລ້ວ ແລ້ວກໍຊິມາເບິ່ງຄລິບນັດຢູ່ໄຮ່ ຄູ່ແຂ່ງ ແລ້ວກໍລິນຈີຢູ່ດອຍ. ໜ້າໝອງຄັກໆ ຢູ່ໄຮ່. ເນາະ ເອີ້ນວ່າໄລຍະນີ້ນີ້ ເຮົາຕ້ອງຂໍຂອບໃຈກັບແຂກຮັບເຊີນເຮົາ ເອີ້ນວ່າມາສ້າງຄວາມມ່ວນຊື່ນສ້າງສຽງຫົວ ທີ່ສຳຄັນສ້າງເຣດຕິງໃຫ້ລາຍການເຮົາ. ເພິ່ນຈະຍັງຢູ່ກັນໃນໝູ່ເຮົາໃນໄລຍະຕໍ່ໄປ. ໄລຍະຕໍ່ໄປກໍຍັງຢູ່ຢູ່ເນາະ. ບໍ່ຂອບໃຈ ແລະ ຂອບໃຈເພິ່ນຢູ່ຕໍ່ເດ້ເນາະ. ໄປຟັງເພງກັນກ່ອນ ໄລຍະຕໍ່ໄປເຮົາຊິມາໂອ້ລົມກັນຕື່ມ. ຖ້າສ່ວນມີຫົກເບກຈະບໍ່ເຫັນເຂົາເລີຍ ເບິ່ງຈາກຈໍເນາະ. ເນາະ ນັ້ນກໍຖືວ່າເປັນອີກສອງຜົນງານເພງເນາະ ແລ້ວກໍນັດກັນຕິດຂອບສະໜາມໄປໃນຕອນນີ້. ເນາະ ສຳລັບຜູ້ໃດທີ່ຢາກຈະເອີ້ນໄດ້ວ່າໂອ້ລົມກັບໜຸ່ມເທີອີກ ເຮົາຮັບອີກສອງສາຍ ເພາະວ່າປົກກະຕິໄລຍະນີ້ເຮົາບໍ່ຮັບສາຍໃດ ແຕ່ມື້ນີ້ມີແຂກຮັບເຊີນພິເສດມາ ເຮົາກໍເລີຍຈະໃຫ້ທ່ານຜູ້ຊົມນັ້ນໂທມາອີກສອງສາຍ ຮັບ ຢາກໂອ້ລົມຫຍັງກັບເພິ່ນບໍ່ຈັ່ງຊີ້ ແລ້ວຈັ່ງໄປເອີ້ນໄປເບິ່ງຊາດເພງຂອງພວກເຮົາເນາະ. ສຳລັບຜູ້ໃດຢາກຈະໂອ້ລົມ ສາມາດໂທເຂົ້າມາໄດ້ເລີຍທີ່ 030-525-9148 ຫຼືຜູ້ໃດທີ່ບໍ່ສະດວກໃນການໂທມາ ເຈົ້າ ອາຍສຽງບໍ່ ຈັ່ງຊີ້ ເພາະວ່າສຽງເພິ່ນດີກວ່າຈັ່ງຊີ້ເນາະ ສາມາດເມສເຊັດມາໄດ້ທີ່ 1133 ເດີ. ເອີ້ນໄດ້ວ່າທຸກເຄືອຂ່າຍກໍເລີຍສາມາດໂທເຂົ້າມາໃນສາຍທຳອິດມາກັນແລ້ວ ເອີ້ນໄດ້ວ່າວ່ອງໄວທັນໃຈເນາະ. ສະບາຍດີ. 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 ໂດຍ ສະບາຍດີ. ສະບາຍດີ. ເຈົ້າ ຊື່ວ່າຫຍັງເນາະ? ຊື່ພອນ ໂທມາແຕ່ທ່າງ່ອນ. ສະບາຍດີອ້າຍເທີ. ສະບາຍດີ. ສະບາຍດີ. ຊື່ພີ່ເລີເກາະ? ຊື່ຫຍັງ? ໂອ້ ຊື່ພອນ ຕອນນີ້ປັດຈຸບັນນີ້ຢູ່ທ່າງ່ອນເນາະ ແຕ່ວ່າບ້ານເກີດຢູ່ບ້ານນາຂອນຍາງ ເມືອງອາດສະພອນ. ໂອ້ ໂອ້ຍ ເກີດບ້ານດຽວກັນນີ້. ຄົນບ້ານດຽວກັນໄດ໋ນີ້. ບໍ່ແມ່ນເປັນແຟນຄລັບອ້າຍເທີບໍ່? ແມ່ນແລ້ວ ເປັນຢູ່ ຕິດຕາມຕະຫຼອດ. ມື້ນີ້ຢາກຖາມຫຍັງກັບໜຸ່ມເທີ ຖາມເລີຍ. ຢາກຖາມອ້າຍເທີ ປັດຈຸບັນນີ້ຢູ່ບ້ານນາບໍ່ບໍ ຫຼືວ່າຢູ່ທີ່ໃດ? ເພາະວ່ານ້ອງເຫັນຕອນນັ້ນຢູ່ເມືອງອາດສະພອນເນາະ. ອໍ ຕອນນີ້ຢູ່ບ້ານນາບໍ່ພຸ້ນລະ ເມືອງເຊໂປນ. ເອີຍ ຕອນນີ້ຢູ່ດ້ວຍກັນຄັກສຸດຕອນເນີ້ຍ. ຕອນນີ້ຢູ່ລາວປາ. ຍັງຢູ່ເຊໂປນພຸ້ນລະ. ໂອ້ ວ່າ ນ້ຳຕາຊິໄຫຼ. ເພິ່ນເຂີນ ເພິ່ນເຂີນ ຕອນນີ້ໂທມາ. ມີຫຍັງຊິຖາມອ້າຍເທີອີກບໍ່? ແຄ້ນບໍ່ລະ ເອົາບໍ່ໄດ້ ໝົດແລ້ວ. ພີ່ເລີອີກຕໍ່ ລູກໄຫ້ ມີລູກໄຫ້. ເອົາເພງ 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 ເອົາ ຢາກຟັງເພງຫຍັງ ຢາກຟັງເພງຫຍັງ? ໃຫ້ທຸກຄົນທີ່ຕິດຕາມລາຍການຢູ່ ແລ້ວກໍພິເສດໃຫ້ອ້າຍເທີຢູ່ໜ້າສະຕູດິໂອ. ຂອບໃຈເດີ ຢາກຄຳແພງເດີ. ເອີຍ ຂອບໃຈ. ເຮົາບໍ່ໄດ້ ຂອບໃຈຫຼາຍໆ ເຮົາບໍ່ໄດ້ ເຮົາບໍ່ໄດ້ ມີເຮີພິທີກອນທັງສາມອົງ ເອີຍ ສາມທ່ານເລີຍ. ໂອ້ຍ ຢ່າອົງເລີຍ ຢ່າອົງເລີຍເນາະ. ສາມທ່ານ ມີອົງ ມີສາມອົງຢູ່ນີ້ ຖືກແລ້ວ ສາມອົງ ສາມອົງ ເນາະ. ໃຫ້ອີກສາຍໜຶ່ງ ສາຍສຸດທ້າຍກັນດີກວ່າ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ນ້ອງຕຸ້ຍນຸ່ຍແມ່ນບໍ່? ໂດຍ. ມື້ນີ້ ຕຸ້ຍນຸ່ຍ ຕຸ້ຍນຸ່ຍຢາກລົມຫຍັງ ຢາກຖາມຫຍັງກັບອ້າຍເທີມື້ນີ້? ຢາກວ່າດີໃຈຫຼາຍ ມື້ນີ້ໄດ້ເຫັນໜ້າລະ. ຫຼັງຈາກໄດ້ຍິນແຕ່ສຽງແມ່ນບໍ່? ໄດ້ເຫັນໜ້າອັນ ໂດຍ ແມ່ນແລ້ວ. ມີຫຍັງຢາກບອກລາວອີກບໍ່ ນອກຈາກເຫັນໜ້າຕາຂອງລາວລະ? ຢາກບອກວ່າລາວພາກໄດ້ມ່ວນຫຼາຍ ເປັນຕາຫົວຫຼາຍ. ຂໍຢ່າຕີລັງກາສາມຕະຫຼົບ ນົບສາມບາດ ຂອບໃຈເດີ. ດຽວໃຫ້ຕຸ້ຍນຸ່ຍຂໍເພງເລີຍຊະ ເພາະວ່າເວລາລາຍການເຮົາຊິໃກ້ຊິເບິດລະ. ມື້ນີ້ຕຸ້ຍນຸ່ຍຢາກຟັງເພງຫຍັງເນາະ? ຂອບໃຈຕຸ້ຍນຸ່ຍເດີ. ໂດຍ ຂອບໃຈ ສະບາຍດີ. ຂອບໃຈ ສະບາຍດີ. ດຽວເຮົາມາ ເອີ້ນວ່າ ມາຖາມຄຳຖາມປິດທ້າຍໜຸ່ມເທີກກັນດີກວ່າ ວ່າຄິດໄດ້ບໍ່ວ່າຊິເຮັດຄລິບຕົວເອງແບບ ມື້ນີ້ໜຸ່ມເທີກຢູ່ໃນ ຈັ່ງຊີ້ນະ ແບບເຮັດເປັນຄລິບຂອງຕົວເອງຈັກຄລິບໜຶ່ງ ຈັ່ງຊີ້ນະ. ຕອນນີ້ຍັງມີຄຶດປະເລີ ມີຄຶດປະເລີ ຄຶດປະເລີ ຄິດໄປເລື້ອຍໆ ແມ່ນບໍ່? ເພິ່ນແປຖືກບໍ່? ໄວ້ຫຼັງໆກ່ອນ ໄວ້ຫຼັງ ໆ ຜິດ ຜິດອີກບໍ່? ຂ້ອຍຊິບໍ່ແປ ແປເທື່ອດຽວນີ້ແຫຼະ ແປເກືອບຖືກ. ຕອນນີ້ຍັງບໍ່ທັນໄດ້ຄຶດ ແຕ່ຖ້າມີຄົນຈະເບິ່ງ ກໍຕໍ່ໄປກໍຈະເຮັດໃຫ້ເບິ່ງ. ມີແນ່ນອນເນາະ ເພາະວ່າເຮົານີ້ກໍຢາກເບິ່ງວ່າ ໂອ້ຍ ເພິ່ນຊິເວົ້າເລື່ອງຕົວເອງຈັ່ງໃດ ຫຍັງຊີ້ນະ ແລ້ວເຮົາກໍຊິໄດ້ມາກັອບປີ້ ມີຫຍັງຫຼາຍເນາະ. ເອົາເປັນວ່າຕອນນີ້ເຮົາໄປເບິ່ງອັນຫ້າອັນດັບເພງກັນດີກວ່າ ວ່າມື້ນີ້ນີ້ມີ ເອີ້ນວ່າເພງຫຍັງແດ່ທີ່ຕິດຊາດຕິດອັນດັບໃນລາຍການຂອງພວກເຮົາ. ມື້ນີ້ເຮົາຕ້ອງຂໍຂອບໃຈກັບແຂກຮັບເຊີນສຸດພິເສດ ທີ່ມາຢ້ຽມຢາມລາຍການຂອງເຮົາຫຼາຍໆເນາະ. ຂອບໃຈຫຼາຍໆ ຂອບໃຈຫຼາຍ ໆ ເຈົ້າ. ກ່ອນຈະຈາກກັນ ມື້ນີ້ກໍຕ້ອງຂໍຂອບໃຈນີ້ເລີຍກັບ ເອີ້ນໄດ້ວ່າໃຫ້ໜຸ່ມເທີກນີ້ຝາກກັບທ່ານຜູ້ຊົມແດ່ ຝາກກັບແຟນເພຈຂອງຕົວເອງ ວ່າຊັ້ນຊະ ຝາກໄດ້ເລີຍ. ສຸດທ້າຍກໍຈະຝາກເຖິງແຟນເພຈທີ່ກຳລັງຕິດຕາມຢູ່ໜ້າສະຕູດິໂອທຸກໆທ່ານ ມີວ່າຊິວ່າທາງຝັ່ງນີ້ຝັ່ງນັ້ນເນາະ ແລ້ວກະຢ່າບອກວ່າຂ້ອຍພູມໃຈ ແລ້ວກະຂ້ອຍພູມໃຈກັບທຸກໄລ ແລະ ທຸກແຊຂອງພວກເຈົ້າຫຼາຍ. ຖ້າມີມີພວກເຈົ້າແຕ່ລະຄົນ ມີມີຢູ່ໜ້າສະຕູດິໂອໃນມື້ນີ້ ມີມີຜູ້ໄທນິວທີ່ວ່າເປັນທີ່ຮູ້ຈັກແບບນີ້ ແລະ ສຸດທ້າຍ ອາລີ ອາລໍ ອາລີ ອາລີເນຍ ຫວັງວ່າຜູ້ທີ່ເບິ່ງຄລິບຜູ້ໄທນິວຈົນຈົບແຕ່ລະຄົນ ຫວັງຊິໃຊ້ປຸ່ມໄລປຸ່ມແຊຂອງທ່ານໃຫ້ເປັນປະໂຫຍດ. ແລ້ວເຮົາຊິໄດ້ຢືມຄຳນີ້ມາເວົ້າເນາະ. ມື້ນີ້ກໍຕ້ອງເອີ້ນວ່າພິເສດອີ່ຫຼີ ຂໍຂອບໃຈອີກບາດໜຶ່ງເນາະ. ສຳລັບມື້ນີ້ພວກເຮົາເອີ້ນວ່າທັງສີ່ຄົນນີ້ຕ້ອງໄດ້ລາກັນໄປແລ້ວ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ສະບາຍດີ. ສະບາຍດີ.